ະນີ ສີຫາລົມ ອາຍຸ 19 ປີ ຮຽນຢູ່ພາກວິຊາຈັດການສິ່ງແວດລ້ອມ ຄະນະວິຊາສິ່ງແວດລ້ອມ ຂອງມະຫາວິທະຍາໄລແຫ່ງຊາດແມ່ນ ປະກອບດ້ວຍຫົກມີ ມີຄວາມສາມັກຄີ ມີແບບແຜນທີ່ດີ ມີລະບຽບວິໄນ ມີຈັນຍາບັນ ມີຄວາມທັນສະໄໝ. ຕໍ່ຖືປ້າຍ ນາງ ນັດຕາລີ ທະວົງໄຊ ອາຍຸ 19 ປີ ຢູ່ພາກວິຊາສື່ສານມວນຊົນ ຄະນະອັກສອນສາດ ປີທີ 2 ຖືກຮ່ວມໂດຍ ທ້າວ ອິນທະເນດ ໄກສອນ ສີນາ ອາຍຸ 22 ປີ ຮຽນຢູ່ຄະນະເສດຖະສາດ ແລະ ບໍລິຫານທຸລະກິດ ປີທີ 4. ໃນປີນີ້ມີຄະນະກຳມະການຕັດສິນທັງໝົດ 95 ຄົນ, ຍິງ 15 ຄົນ, ຕັດສິນຢູ່ຫົກປະເພດກິລາຄື ບາເຕະຍິງຊາຍ, ຟຸດຊໍຊາຍ. ກະເສດສາດ ນາງສາວຖືປ້າຍ ນາງ ເມດຕາ ສີພູມາ ອາຍຸ 21 ປີ ຮຽນຢູ່ພາກວິຊາເສດຖະກິດກະສິກຳ ແລະ ເຕັກໂນໂລຊີອາຫານ ຖືທຸງໂດຍ ທ້າວ ນິຍົມ ແກ້ວວິຈິດ ອາຍຸ 21 ປີ ຈາກພາກວິຊາສັດຕະວະແພດ ປີທີ 2. ຄະນະກະເສດສາດໄດ້ສ້າງຕັ້ງຂຶ້ນໃນປີ 1975 ປະກອບມີສີ່ພາກວິຊາຄື ພາກວິຊາປູກຝັງ, ພາກວິຊາລ້ຽງສັດ ແລະ ການປະມົງ, ພາກວິຊາເສດຖະກິດກະສິກຳ ແລະ ເຕັກໂນໂລຊີອາຫານ, ພາກວິຊາສັດຕະວະແພດ, ເຊິ່ງປັດຈຸບັນມີນັກສຶກສາທັງໝົດ 957 ຄົນ, ຍິງ 409 ຄົນ. ຄຳຂວັນຂອງຄະນະດັ່ງກ່າວແມ່ນ ຮຽນຮູ້ເຮັດ ຫັນເສດຖະກິດໃຫ້ມີກຳໄລ, ເຊິ່ງໃນປີນີ້ແມ່ນໄດ້ສົ່ງນັກກິລາເຂົ້າແຂ່ງຂັນສີ່ປະເພດຄື ບານເຕະຊາຍ, ບານສົ່ງຍິງຊາຍ, ເປຕັງຊຸດຊາຍ, ຊຸດຍິງ ແລະ ຊຸດປະສົມ ແລະ ພ້ອມດຽວກັນນັ້ນກໍຍັງມີແລ່ນລານຍິງຊາຍ. ໃນກ້ອງກຳລັງຕໍ່ໄປນີ້ແມ່ນກ້ອງກຳລັງຂອງຄະນະວິທະຍາສາດສັງຄົມ. ນາງສາວຖືປ້າຍ ນາງ ຫຼ້າຊ້ອຍ ພູພິໄລ ອາຍຸ 21 ປີ ຈາກພາກວິຊາການເມືອງ ແລະ ບໍລິຫານລັດຖະກິດ ຖືທຸງໂດຍ ທ້າວ ພູວຽງ ປັນຍາໄລ ອາຍຸ 21 ປີ ຈາກພາກວິຊາການເມືອງ ແລະ ບໍລິຫານລັດຖະກິດ. ຄະນະວິທະຍາສາດສັງຄົມສ້າງຕັ້ງຂຶ້ນໃນວັນທີ 20 ມິຖຸນາ ປີ 2000. ປັດຈຸບັນນີ້ມີນັກສຶກສາທັງໝົດ 2,100 ຄົນ, ຍິງ 1,334 ຄົນ, ປະກອບມີຫ້າພາກວິຊາຄື ພາກວິຊາສັງຄົມສົງເຄາະ ແລະ ການພັດທະນາ, ພາກວິຊາພູມິສາດ ແລະ ສາລະສົນເທດ, ພາກວິຊາປະຫວັດສາດ ແລະ ບູຮານວິທະຍາ, ພາກວິຊາການເມືອງ ແລະ ບໍລິຫານລັດຖະກິດ, ພາກວິຊາການທ່ອງທ່ຽວ ແລະ ການໂຮງແຮມ. ຄຳຂວັນຂອງຄະນະແມ່ນ ຄິດດີ ມີວິໄນ ໃສ່ໃຈການສຶກສາ ມຸ່ງໝັ້ນພັດທະນາສັງຄົມ. ໃນປີນີ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດຫ້າປະເພດກິລາຄື ບານເຕະຊາຍ, ຟຸດຊໍຊາຍ, ບານສົ່ງຍິງຊາຍ, ຕະກ້ອຍິງຊາຍ, ເປຕັງທີມຍິງ, ທີມຊາຍ ແລະ ທີມປະສົມ. ແລະ ກ້ອງກຳລັງຕໍ່ໄປແມ່ນຄະນະສຶກສາສາດ. ນາງສາວຖືປ້າຍ ນາງ ເພັດສຸດາລັດ ຂຸນຊານານ ອາຍຸ 22 ປີ ຈາກພາກວິຊາຄູພາສາຕ່າງປະເທດ ປີທີ 3 ຖືທຸງໂດຍ ທ້າວ ວິນັດ ໄຊຍະວົງ ອາຍຸ 22 ປີ ຈາກພາກວິຊາຄູວິທະຍາສາດທຳມະຊາດ ປີທີ 3. ຄະນະສຶກສາສາດໄດ້ສ້າງຕັ້ງຂຶ້ນໃນວັນທີ 5 ພະຈິກ ປີ 1996. ຄະນະສຶກສາສາດແມ່ນມາຈາກມະຫາວິທະຍາໄລສ້າງຄູວຽງຈັນ ປະກອບມີຫົກພາກວິຊາຄື ພາກວິຊາຄູຈິດຕະວິທະຍາສາດການສຶກສາ, ພາກວິຊາຄູພາສາຕ່າງປະເທດ, ພາກວິຊາຄູວິທະຍາສາດທຳມະຊາດ, ພາກວິຊາຄູວິທະຍາສາດສັງຄົມ, ພາກວິຊາບໍລິຫານການສຶກສາ ແລະ ພາກວິຊາຄູພາສາລາວວັນນະຄະດີ. ປັດຈຸບັນມີນັກສຶກສາທັງໝົດ 1,472 ຄົນ, ຍິງ 860 ຄົນ. ຄຳຂວັນຂອງຄະນະດັ່ງກ່າວແມ່ນ ຄູສ້າງຄົນ, ຄົນສ້າງຊາດ, ສຶກສາສາດສ້າງຄູ ແລະ ໃນປີນີ້ແມ່ນໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນຫ້າປະເພດກິລາຄື ບານເຕະຊາຍ, ບານສົ່ງຍິງຊາຍ, ຕະກ້ອຍິງຊາຍ, ເປຕັງຊຸດຊາຍ ແລະ ແລ່ນລານ. ແລະ ຕາມມາດ້ວຍກ້ອງກຳລັງສາວຖືປ້າຍ ນາງ ຈະເລີນສິນ ພານາລາດ ອາຍຸ 18 ປີ ຈາກພາກວິຊາວິທະຍາການອາຄານ ປີທີ 1 ຖືທຸງໂດຍ ທ້າວ ຄຳສຸກ ທະວີ ເພັດສີນໍລາດ ອາຍຸ 18 ປີ ຈາກພາກວິຊາວິທະຍາການອາຄານ ປີທີ 1. ຄະນະສະຖາປັດຕະຍະກຳສາດສ້າງຕັ້ງຂຶ້ນໃນປີ 2006 ປະກອບມີສີ່ພາກວິຊາຄື ພາກວິຊາສະຖາປັດຕະຍະກຳສາດ, ພາກວິຊາວິທະຍາການອາຄານ, ພາກວິຊາສະພາບແວດລ້ອມຜັງເມືອງ ແລະ ພາກວິຊາອອກແບບຜະລິດຕະພັນ ແລະ ຕົກແຕ່ງ. ປັດຈຸບັນນີ້ມີນັກສຶກສາທັງໝົດໜຶ່ງ ແລະ ກ້ອງກຳລັງຕໍ່ໄປແມ່ນຄະນະເສດຖະສາດ ແລະ ບໍລິຫານທຸລະກິດ. ນາງສາວຖືປ້າຍ ນາງ ວອນມີນາ ກວິຊາຈັດການສິ່ງແວດລ້ອມປີທີ 4 ຖືທຸງໂດຍ ທ້າວ ສັນຕິສຸກ ສຸກສະຫວັນ ອາຍຸ 21 ປີ ຮຽນຢູ່ພາກວິຊາການວາງແຜນຜະລິດຕະພັນປີທີ 1. ຄະນະວິທະຍາສາດສິ່ງແວດລ້ອມສ້າງຕັ້ງຂຶ້ນໃນປີ 2009 ປະກອບດ້ວຍສອງຫຼັກສູດຄື ຫຼັກສູດປະລິນຍາຕີປະກອບມີສີ່ພາກວິຊາຄື ພາກວິຊາວິທະຍາສາດສິ່ງແວດລ້ອມ, ພາກວິຊາການຈັດການສິ່ງແວດລ້ອມ, ພາກວິຊາການວາງແຜນພັດທະນາ ແລະ ພາກວິຊາເຕັກໂນໂລຊີສິ່ງແວດລ້ອມ. ສຳລັບຫຼັກສູດປະລິນຍາໂທມີຄຸ້ມຄອງສິ່ງແວດລ້ອມໂຄງການ, ສາຂາມົນລະພິດສິ່ງແວດລ້ອມ ແລະ ການປ້ອງກັນ ແລະ ປັດຈຸບັນນີ້ມີນັກສຶກສາທັງໝົດ 755 ຄົນ, ຍິງ 461 ຄົນ. ຄຳຂວັນຂອງຄະນະແມ່ນ ຄິດຮອດຟ້າ ຄົ້ນຄວ້າທົ່ວຈັກກະວານ. ແລະ ກ້ອນກຳລັງຕໍ່ໄປແມ່ນຄະນະຊັບພະຍາກອນນ້ຳ, ນາງສາວຖືປ້າຍ ນາງ ທິບສະຫວັນ ຈັນທະວອນ ອາຍຸ 19 ປີ ຈາກພາກວິຊາການພັດທະນາ ແລະ ຄຸ້ມຄອງຊັບພະຍາກອນນ້ຳ ປີທີ 1 ຖືທຸງໂດຍ ທ້າວ ສົມບູນ ສຸດຕະວົງ ອາຍຸ 21 ປີ ຈາກພາກວິຊາອຸຕຸນິຍົມ ແລະ ອຸທົກກະສາດ ປີທີ 1. ຄະນະຊັບພະຍາກອນນ້ຳແມ່ນໄດ້ຖືກສ້າງຕັ້ງຂຶ້ນໃນວັນທີ 15 ສິງຫາ ປີ 2014 ບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ປະກອບມີສາມພາກວິຊາຄື ພາກວິຊາຊົນລະປະທານ, ພາກວິຊາພັດທະນາ ແລະ ຄຸ້ມຄອງຊັບພະຍາກອນ ທັງໝົດ 599 ຄົນ, ຍິງ 214 ຄົນ. ຄຳຂວັນຂອງຄະນະແມ່ນ ເປັນສະຖາບັນທາງດ້ານວິຊາການ ການຄຸ້ມຄອງຊັບພະຍາກອນນ້ຳ ເປັນປະຕູສູ່ການຮຽນຮູ້ ແລະ ການແລກປ່ຽນຄວາມຮູ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ພາກພື້ນ. ຕາມມາດ້ວຍກ້ອນກຳລັງຂອງຄະນະນິຕິສາດ ແລະ ລັດຖະສາດ. ນາງສາວຖືປ້າຍ ນາງ ພຸດສະດາ ສຸລິສັກ ອາຍຸ 20 ປີ ຈາກພາກວິຊາພົວພັນສາກົນ ປີທີ 2 ຖືທຸງໂດຍ ທ້າວ ປີເຕີ ກຸລະວົງ ອາຍຸ 21 ປີ ຮຽນຢູ່ພາກວິຊາກົດໝາຍທຸລະກາດ ແລະ ລັດຖະສາດ ສ້າງຕັ້ງຂຶ້ນໃນປີ 1986 ໃນເບື້ອງຕົ້ນແມ່ນເປັນວິທະຍາໄລຊັ້ນກາງ ແລະ ຊັ້ນສູງ ເຊິ່ງຂຶ້ນກັບກະຊວງຍຸຕິທຳ. ມາຮອດປີ 1997 ໄດ້ຂຶ້ນກັບກະຊວງສຶກສາທິການ ແລະ ກິລາ ສ້າງຕັ້ງມາເປັນຄະນະນິຕິສາດ ແລະ ລັດຖະສາດ. ຫ້າປະເພດກິລາຄື ບານເຕະຊາຍ, ຕະເຕະຊາຍ, ເປຕັງເປັນເພງທີມຊາຍ ແລະ ທີມປະສົມ ແລະ ແລ່ນລານ. ແລະ ກ້ອນກຳລັງຕໍ່ໄປແມ່ນຄະນະວິທະຍາສາດປ່າໄມ້. ນາງສາວຖືປ້າຍ ນາງ ພອນສະຫວັນ ໂພທິສັດ ອາຍຸ 20 ປີ ຮຽນຢູ່ພາກວິຊາຈັດສັນຄຸ້ມຄອງປ່າໄມ້ ປີທີ 3 ຖືທຸງໂດຍ ທ້າວ ແພງພອນ ຈັນດີຄຳ ອາຍຸ 22 ປີ ຮຽນຢູ່ພາກວິຊາອະນຸລັກປ່າໄມ້ ແລະ ໜຶ່ງ. ຄະນະວິທະຍາສາດປ່າໄມ້ໄດ້ສ້າງຕັ້ງຂຶ້ນໃນປີ 1973 ປະກອບມີຫ້າພາກວິຊາຄື ພາກວິຊາເສດຖະສາດປ່າໄມ້, ວິຊາຈັດສັນຄຸ້ມຄອງປ່າໄມ້, ພາກວິຊາຈັດສັນແຫຼ່ງນ້ຳ ແລະ ວາງແຜນນຳໃຊ້ທີ່ດິນ, ພາກວິຊາທ່ອງທ່ຽວ ແລະ ອະນຸລັກທຳມະຊາດ, ພາກວິຊາປ່າໄມ້ຊຸມຊົນ 1045 ຄົນ, ຍິງ 478 ຄົນ. ຄຳຂວັນຂອງຄະນະແມ່ນ ພັດທະນາຄະນະວິທະຍາສາດປ່າໄມ້ໃຫ້ເປັນສູນກາງແຫ່ງຄວາມເປັນເລີດໃນການສຶກສາ, ຄົ້ນຄວ້າວິທະຍາສາດປ່າໄມ້, ຊັບພະຍາກອນນ້ຳ ແລະ ສິ່ງແວດລ້ອມ. ແລະ ໃນປີນີ້ແມ່ນໄດ້ສົ່ງນັກກິລາເຂົ້າແຂ່ງຂັນຕາມປະບານສົ່ງຍິງຊາຍ. ແລະ ຕາມມາດ້ວຍກ້ອນກຳລັງຂອງຄະນະວິທະຍາສາດການກິລາກາຍະກຳ. ນາງສາວຖືປ້າຍ ນາງ ເກສອນ ເຄືອງແສງປະຈັນ ອາຍຸ 22 ປີ ຈາກພາກວິຊາສ້າງຄູພະລະສຶກສາ ປີທີ 2 ຖືທຸງໂດຍ ທ້າວ ວັນທະນິດ ພັນທະວົງ ອາຍຸ 21 ປີ ຈາກພາກວິຊາສ້າງຄູພະລະສຶກສາ ປີທີ 1. ຄະນະວິທະຍາສາດການກິລາກາຍະກຳໄດ້ຮັບການຍົກຖານະບົດບາດຈາກພາກວິຊາຄູພະລະສຶກສາ ຂຶ້ນເປັນຄະນະວິທະຍາສາດການກິລາກາຍະກຳຂອງມະຫາວິທະຍາໄລແຫ່ງຊາດ ໃນວັນທີ 10 ເດືອນສິງຫາ 2016. ປັດຈຸບັນນີ້ມີນັກສຶກສາທັງໝົດ 251 ຄົນ, ຍິງ 47 ຄົນ. ພາກວິຊາວິທະຍາສາດການກິລາ, ພາກວິຊາບໍລິຫານການກິລາ. ຄຳຂວັນຂອງຄະນະແມ່ນ ສ້າງຄວາມເປັນເລີດທາງດ້ານການກິລາ, ມີນ້ຳໃຈຮັກຊາດ, ມີຄວາມໃຈຮັບໃຊ້ສັງຄົມ. ແຂ່ງຂັນທັງໝົດ 130 ຄົນ, ມີທັງທີມຍິງ ທີມ ກຳລັງຕໍ່ໄປແມ່ນຄະນະວິສະວະກຳສາດ. ນາງສາວຖືປ້າຍ ນາງ ອຸໄລວັນ ສິລິວັນ ອາຍຸ 19 ປີ ຈາກພາກວິຊາວິສະວະກຳຂົນສົ່ງ ແລະ ພາລາທິການ ປີທີ 1 ຖືທຸງໂດຍ ທ້າວ ແກ້ວ ມາດ້ວຍກ້ອງກຳລັງຂອງຄະນະວິທະຍາສາດທຳມະຊາດ. ນາງສາວຖືປ້າຍ ນາງ ສິນນະກອນ ເຂົາວົງ ອາຍຸ 20 ປີ ຈາກພາກວິຊາວິທະຍາສາດຄອມພິວເຕີປີທີ 4 ຖືທຸງໂດຍທ້າວ ໂລວອນ ສີປະເສດ ອາຍຸ 23 ປີ. ຄະນະວິທະຍາສາດທຳມະຊາດໄດ້ຮັບການຈັດຕັ້ງຂຶ້ນ ພ້ອມກັບການສ້າງຕັ້ງມະຫາວິທະຍາໄລແຫ່ງຊາດ ຕາມຕຳນານເລກທີ 50/ນຍ ລົງວັນທີ 3 ມິຖຸນາ ປີ 1995 ຂອງ ໃນອະດີດ ປະກອບມີຫ້າພາກວິຊາຄື ພາກວິຊາຄະນິດສາດ, ພາກວິຊາຟີຊິກສາດ, ພາກວິຊາເຄມີສາດ, ພາກວິຊາຊີວະສາດ ແລະ ພາກວິຊາວິທະຍາສາດ 14 ຄົນ, ຍິງ 756 ຄົນ ໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດຫ້າປະເພດກິລາຄື ບານເຕະຍິງຊາຍ, ບານສົ່ງຍິງຊາຍ, ເປຕັງທີມຍິງທີມຊາຍ ແລະ ລານ. ແລະ ກ້ອງກຳລັງສຸດທ້າຍແມ່ນກ້ອງກຳລັງຂອງຄະນະອັກສອນສາດ. ນາງສາວຖືປ້າຍ ນາງ ພິດສະຫວັນ ມານີດອນ ອາຍຸ 18 ປີ ຈາກພາກວິຊາສື່ສານມວນຊົນປີທີ 1 ຖືທຸງໂດຍທ້າວ ວິໄຊຍາ ຄຳມຸງຄູນ ອາຍຸ 21 ປີ ຈາກພາກວິຊາສື່ສານມວນຊົນປີທີ 2. ໃນປີ 2000 ຄະນະອັກສອນສາດໄດ້ແຍກອອກຈາກພາສາວັນນະຄະດີ ແລະ ມະນຸດສາດ ແລະ ໄດ້ສ້າງຫຼັກສູດການ ຄື ພາກວິຊາພາສາລາວ ກໍຄືພາກວິຊາພາສາວັດທະນະທຳລາວ, ພາກວິຊາພາສາຝຣັ່ງ, ພາກວິຊາພາສາອັງກິດ, ພາກວິຊາພາສາເຢຍລະມັນ, ພາກວິຊາພາສາຫວຽດນາມ, ພາກວິຊາພາສາຈີນ, ພາກວິຊາພາສາຍີ່ປຸ່ນ, ພາກວິຊາພາສາເກົາຫຼີ, ພາກວິຊາສື່ສານມວນຊົນ, ພະແນກວິຊາພາສາລາວ. ອັນນີ້ຟ້າຜ່າຫວາ? ບໍ່ແມ່ນຕິ? ບໍ່ແມ່ນຟ້າຜ່າຕິ? ໂອ້ ເຂົ້າຮົ່ມເລີຍ ເຂົ້າຮົ່ມເລີຍ. ຮັບປະກັນໄດ້ແນວນີ້ໄດ້ຢູ່ເດີນເນາະ. ນັ້ນແຫຼະ ເບິ່ງແຕ່ສະຖານະການ. ເອົາ ພັກຜ່ອນເລີຍຊະບັດນີ້ ແຂ່ງກິລາກໍແຂ່ງໄປບັດນີ້ ເບິ່ງແຕ່ລົມຢູ່. ໄປຢູ່ອັນນັ້ນເອົາ ຢູ່ຫຼັງ. ດິນຟ້າອາກາດ. ສີເມືອງ ສີເມືອງ ພາກເລີຍດູ ພາກເລີຍດູ ເປັນຫຍັງນີ້? ລຸກຂຶ້ນພາກເບິ່ງດູ ພາກເບິ່ງ. ບັນຍາກາດທີ່ເຮົາມາແຂ່ງຂັນກິລາທີ່ນີ້ກໍເກີດມີພາຍຸເຂົ້າເນາະ ວິທີການສຶກສາກໍແຕກສະເລີຍບັດນີ້ນະ. ແຕກສະແປວ່າຫຍັງ? ນາງປະຈຳປີອັດສະຈັນ. ເປັນຈັ່ງໃດຈຳປາ? ເຢັນສົມໃຈ ເຢັນສົມໃຈ. ເປັນຈັ່ງໃດ? ກຳລັງມ່ວນເນາະ. ນີ້ມັນຈະມາຂັນກວ່າ.